ຫຼາຍໆຄົນທີ່ມີຄວາມຄິດຢາກຈະລວຍທາງລັດຈາກການລົງທຶນ, ແຕ່ກົງກັນຂ້າມເລີຍ ບໍ່ເຂົ້າໃຈຄວາມໝາຍຂອງຄຳວ່າການລົງທຶນແມ່ນຫຍັງ. ສະນັ້ນ ດຽວມື້ນີ້ເຮົາມາທຳຄວາມເຂົ້າໃຈຄຳວ່າການລົງທຶນແມ່ນຫຍັງ. ການລົງທຶນຄືການນຳເອົາເງິນ ຫຼື ຊັບສິນໄປໃສ່ກັບສິ່ງໃດສິ່ງໜຶ່ງ ເພື່ອຫວັງຜົນຕອບແທນໃນອະນາຄົດ, ບໍ່ວ່າຈະເປັນກຳໄລ, ດອກເບ້ຍ ຫຼື ມູນຄ່າທີ່ເພີ່ມຂຶ້ນຈາກການລົງທຶນ, ຫຼື ສາມາດເວົ້າໄດ້ງ່າຍໆວ່າ ເອົາເງິນໄປຕໍ່ຍອດໃຫ້ເງິນມັນງອກເງີຍ. ແລະ ການລົງທຶນມີຫຼາກຫຼາຍຮູບແບບ ເຊັ່ນ ການລົງທຶນໃນຄຣິບໂຕ, ທອງຄຳ, ອະສັງຫາ, ຫຸ້ນ, ດັດຊະນີ ແລະ ກິດຈະການໃດກິດຈະການໜຶ່ງ, ເຊິ່ງຜົນຕອບແທນຈາກສິ່ງເຫຼົ່ານີ້, ຍົກຕົວຢ່າງ ການລົງທຶນໃນທອງຄຳ, ປີ 2023 ຊື້ຄຳບາດໜຶ່ງ 25 ລ້ານ, ຕົກມາປີ 2026 ຄຳບາດໜຶ່ງ 50 ລ້ານ, ສະແດງວ່າເຮົາກຳໄລບາດໜຶ່ງລະ 25 ລ້ານກີບ. ອັນນີ້ຄືຜົນຕອບແທນ ຫຼືວ່າກຳໄລຈາກການລົງທຶນ. ແລະ ສິ່ງສຳຄັນທີ່ເຮົາຄວນຮູ້ເມື່ອເຮົາຈະຕັດສິນໃຈເຂົ້າມາລົງທຶນ. ໜຶ່ງ, ການລົງທຶນມີຄວາມສ່ຽງທຸກແບບ, ບໍ່ວ່າຈະຄວາມສ່ຽງຈາກຕະຫຼາດທີ່ມັນຜັນຜວນ ຫຼື ຈາກລາຄາທີ່ມັນເໜັງຕີງໃນແຕ່ລະມື້ ຫຼື ຄວາມສ່ຽງຈາກໂຕຂອງເຮົາເອງທີ່ບໍ່ມີຄວາມຮູ້ຈາກການລົງທຶນ. ສອງ, ຍິ່ງຫວັງຜົນຕອບແທນສູງ, ຄວາມສ່ຽງຍິ່ງສູງ. ສາມ, ຄວນສຶກສາໃຫ້ດີໆກ່ອນລົງທຶນ, ເພາະວ່າການລົງທຶນມັນມີຄວາມສ່ຽງ. ຢ່າລົງທຶນໃນສິ່ງທີ່ເຮົາບໍ່ເຂົ້າໃຈ. ກຳໄລເກີດຈາກຄວາມອົດທົນ, ບໍ່ໄດ້ເກີດຈາກຄວາມຟ້າວ. ການລົງທຶນທີ່ດີທີ່ສຸດຄືການລົງທຶນໃນຄວາມຮູ້ຂອງຕົວເອງ. ຢ່າເບິ່ງກຳໄລໃນໄລຍະສັ້ນ, ຈົ່ງເບິ່ງກຳໄລໃນໄລຍະຍາວ. ຄົນທີ່ມີວິໄນມັກຈະຢູ່ລອດໃນຕະຫຼາດໄດ້ຫຼາຍກວ່າຄົນທີ່ເກັ່ງ.